ໂທມາເອົາຂ່າວຕາມແຖວບ້ານເປັນຈັ່ງໃດ? ມັນເຄີຍຍິນວ່າບັກເຫັບຕົກລົງ. ໂອ້ ແຖວທົ່ງປົ່ງນີ້ ມາສະເພາະບ້ານນ້ອງນີ້ຕົກ ແຕ່ວ່າມັນເປັນກ້ອນນ້ອຍ. ໂອ້ ຍັງໂຊກດີເນາະຊັ້ນເນາະ. ເຫັນຕາມ ແຕ່ວ່າ ເຫັນຕາມຢູ່ວິດີໂອ ແຕ່ວ່າ ແມ່ນ ບໍລິເວນອ້ອມຂ້າງນີ້ ບໍລິເວນອ້ອມຂ້າງ ອັນ ແກກາຍບ້ານນ້ອງໄປແຖວ ອັນນ່າ ໄປທາງຕາດມູນ ແຖວທາງໜອງແຕ່ງນີ້ໜັກ. ໂອ້ ຄວາມສຳກຳປັ່ນພີ້. ໄດ້ຍິນວ່າຊັ້ນແຫຼະ ເຫັນບ້ານປະຊາຊົນ ໂອ້ ບຸນປຸ້ຍປຸ້ຍ. ໜັກຫຼາຍເດ້ ໜັກຫຼາຍເດ້. ອັນນີ້ມັນໝາຍຄວາມວ່າຄັ້ງແລກຂອງປະຫວັດສາດເລີຍເນາະ ຄິດວ່າ. ແມ່ນ ແມ່ນ ບໍ່ເຄີຍເຫັນໜັກປານນີ້. ລົດ ອັນນ່າ ລົດຫຼານຂອງແມ່ເຖົ້າຈອດຢູ່ເຮືອນກະວີໂກ້ ໝຸ່ນໝົດ ສີຂ້າງຫຼັງໂປກໝົດນະ ດຽວນ້ອງຊິສົ່ງໃຫ້ເບິ່ງນຳ. ໂອ້ ໂອເຄ ໂອເຄ ດີ ດີ ວ້າວ ເປັນຫ່ວງ ເປັນຫ່ວງເລີຍ ໄອ້ເນາະ ແຖວບ້ານເມັດນ້ອຍ ໂອເຄຢູ່ ໂຊກດີເນາະ. ເມັດນ້ອຍ ແຕ່ວ່າມັນຮ້ອນ ແດດຮ້ອນຫຼາຍ ວຶບດຽວນະ ມາວັບດຽວລົງເລີຍ. ແບບວ່າຕົກ ຕົກຈັກນາທີ 15 ນາທີ 20 ນາທີ? ກໍໂຫດໂພດ ປະມານ 5 ນາທີ. 5 ນາທີ ໂອ້ 5 ຫາ 10 ນາທີ 5 ຫາ 10 ນາທີ. ຄັນວ່າ 5 ຫາ 10 ນາທີເດ້ ຍັງໝຸ່ນຄັກປານນັ້ນເນາະ. ໝຸ່ນແຫຼະ ມັນກ້ອນໃຫຍ່ເດ້ ສ່ຳກຳປັ້ນ ສ່ຳເປືອກ ກອບບໍ່ຊາຍ. ບໍ່ຊາຍ ກອບບໍ່ຊາຍ ອະຮະ ເທວະດາຟ້າເອີຍ. ວ້າວ ກອບບໍ່ຊາຍເລີຍແຫຼະ. ໂອ້ ຫຼາຍ ເອົານຳທີ່ໄດ້ໂຕເບິ່ງເຮືອນ ໄອ້ເນາະ ໂຊກດີນະ ດີ ດີ ດີໃຈນຳທີ່ບໍ່ເປັນຫຍັງ. ຢູ່ບ້ານນີ້ກະຕົກແຕ່ບໍ່ຫຼາຍ ແຕ່ວ່າຢູ່ແຖວທົ່ງປົ່ງເນາະ ບ້ານນ້ອງມັນມີເຈີ ແຖວສີໄຄໄປແລ້ວບໍ່ມີ. ໂອ້ ມີແຕ່ຝົນ. ມີແຕ່ຝົນຟ້າຮ້ອງ. ໂອ້ ໄກເນາະ ໄກຢູ່ຊັ້ນນະ ຄັນໄປທົບໄປທົ່ວແຖວວຽງຈັນ ໂອ້ຍ ຕາຍລະ. ບໍ່ມາຫວາ ບໍ່ມາຫວາ? ໂອ້ ທຳອິດວ່າຊິ ອັນນ່າ ແພລນຊິໄປນິວເຢຍລາວນີ້ລະ. ເຫດການບ້ານເມືອງ ທ້າວທຣຳ ຕູ້ທຣຳ ອາລະວາດໜັກ ແລ້ວກະແຖວຢູ່ອາເມລິກາ ແລ້ວກະເຂົາກະ ອັນວ່າ ແບບວ່າບອມເທຣດແດ່ ສອງມື້ຊ້ອນ ແລ້ວກະ TSA ເຂົາເຈົ້າກະແຖວຍາວ ຄົນເຂົາເຈົ້າບໍ່ໄດ້ຈ່າຍ ບໍ່ໄດ້ມີເງິນຫັ້ນນະ ລັດຖະບານບໍ່ຈ່າຍເງິນໃຫ້ເຂົາເຈົ້າ ເຂົາເຈົ້າກໍເລີຍພັກການເອົາຊື່ໆ. ໂອ້ ມັນມີຫຼາຍສິ່ງຫຼາຍຢ່າງທີ່ເພາະວ່າເຫດການເກີດຂຶ້ນມາ ກໍເລີຍປ່ຽນໃຈ ພາກັນແຄນເຊິລແພລນ. ຂອງເອື້ອຍຂ້ອຍເນາະ ເຫັບຕົກແຮງ. ໂອເຄ ໂອເຄ ເອົາ ເພິ່ນຮຽກຕົວຈັ່ງຄ່ອຍມາ. ແມ່ນໆໆ ໂອເຄ ຂອບໃຈເດີ ໂຊກດີ ບາຍບາຍ. ຜູ້ພາເຮັດຫວາ? ແຕ່ວ່າຕັ້ງນະໂມກ່ອນໄດ໋ ສາມເທື່ອ. ເອົາ ເຮັດຈັ່ງໃດ? ເອົາ ເວົ້າເບິ່ງ ເຮົາອັດວິດີໂອເດ້ ເຮົາຈະເອົາລົງຄລິບ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະຫັນຕະວາ ເຕສັງ ອຸປັດທະເວ. ນະຫັນຕະວາ ເຕສັງ ອຸປັດທະເວ. ນະຫັນຕະວາ ເຕສັງ ອຸປັດທະເວ. ເຄາະຢູ່ຫັ້ນແຫຼະ ແລ້ວກໍວ່າເພີກ ເພີກ ເພີກ ເພີກເດີ ໄປທາງໃໝ່. ໂອ້ຍ ເຫັນແຕ່ສະໄໝຍັງນ້ອຍ ຄັນຟ້າລົມຝົນຕົກຈັ່ງຊີ້ ແມ່ຕູ້ລາວບອກ ເອົາກະຕ່າໝາກມາ ບ້ານເຮົາເພີກ ນະ ມາເຄາະ ມາບໍ່ຮອດ. ມັນມີຈົມຕົວ ມັນບໍ່ຈົມບໍ່ໄດ້ເດ້ ມັນກໍມີພະຄາຖາມັນ ພະຄາຖາເພີກລົມເພີກຝົນ. ຫຼາຍຄົນກໍບໍ່ຮູ້. ແຕ່ເພິ່ນ ອັນນ່າ ວ່າໝາກເຫັບພາຍຸລົງມາແຖວສີເມືອງບໍ່ລະ? ມັນມາຮອດ ມັນມາບໍ່ຮອດ. ໂອ້ ເພີກ ມັນເວີ້ງ ອ້ອມເບິດເວີ້ງ ຫຼາຍເທື່ອແລ້ວເດ້ເວີ້ງ ເວີ້ງຫຼາຍເທື່ອແລ້ວເດ້. ມັນມາລົງແຖວໃດແດ່ນີ້? ມັນລົງຕັ້ງແຕ່ອັນເມືອງສີໂຄດ. ໂອ້ ຫາເມືອງ ເມືອງອັນນ່າ ນາຊາຍທອງ. ລົດອັນໂດລາໄປຕົວະ. ບໍ່ມີອັນເປັນຕາເອົາເລີຍຄືເຈົ້າ. ລົດ ໂດລາກໍໄປສູ່ຂວັນ ແລ້ວມັນຖືກລົດ. ໝາກເຫັບລົກ ໝາກເຫັບຖືກລົດ. ໜ່ວຍຊ່ຳລູກກອບນີ້ແຫຼະ. ປາດ ຫຼັງຄາແຕ່ອີ່ຕົນພວກແຈ້ງບ້ານແຈ້ງສະຫວ່າງ ພວກອັນນ່າ ອີ່ຫຍັງກໍ ເປີດປິ່ນກ້ອງນະ ໃຫ້ເຫັນຄົນນີ້ນະ ກ້ອງແມ່ນະ. ຕັ້ງ ພວກໜອງແຕ່ງເບິດເລີຍ ໜອງແຕ່ງ. ໂອ້ ໜອງແຕ່ງເບິດ. ໂອ້ ຊິໄດ້ໂທຫາອ້າຍນ້ອຍ ແຖວບ້ານປູ່. ໜອງແຕ່ງ ຕັ້ງໃຈຊື່ໆ ເປັນເອງຫຼາຍ ເພິ່ນບອກເລີຍ ຫຼາຍ ເພິ່ນເບິ່ງຫຼາຍ. ຈື່ໄວ້ເດີ ພະຄາຖາຢຸດຝົນ. ຕັ້ງນຳສາມຈົບ ນະຫັນຕະວາ ເຕສັງ ອຸປັດທະເວ ເດີ. ຍັງພາຍຸ ພາຍຸບໍ່ຢູ່ໃນນີ້ ແຕ່ວ່າໂຕນີ້ຂ້ອຍເລົ່າໄດ້ກັບປາກມາແຕ່ໃດ ພາຍຸຂ້ອຍຫາກໍຄົ້ນຄວ້າພໍ້. ແພງ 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 ແຕ່ວ່າຈົ່ມອັນນີ້ລະເອົາມີດເຄາະເວົ້າໄປ ເພີກ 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 ຈົ່ມສາມເທື່ອແລ້ວກໍເພີກເດີ ເພີກເດີ ໄປລົງທາງໃໝ່. ອັນນັ້ນເນາະ ອັນນີ້ກໍຂ່າວໆ ເມື່ອກີ້ນີ້ກໍ ອັນນັ້ນ ອີ່ຫຍັງເກາະ ຮາວາຍ ນ້ຳຖ້ວມ ວັນທີ 22 ເດືອນ 3 ເຂົາຍ້າຍ ເຂົາເຂື່ອນ ອັນ ອົບພະຍົບຄົນ 4,400 ຄົນ ຢ້ານເຂື່ອນແຕກ ດຽວນີ້ເຂື່ອນກຳລັງຊິແຕກ. ແມ່ນ ນ້ຳຖ້ວມເອົາແທ້ເອົາວ່າ ນ້ຳຖ້ວມໃຫຍ່ ບໍ່ເຄີຍມີ ເນາະ ມັນໂຫດ ພາຍໃນ 20 ປີ. ພໍ້ພາຍຸ ອັນນ່າ ພໍ້ອັນ ອີ່ຫຍັງເກາະ ອັນ ສົງຄາມເລີຍຊິມາເຈີພາຍຸ ອັນ ນ້ຳມັນບໍ່ມີແຫຼະ ຍັງມາພໍ້ອັນ ກັບໝາກເຫັບມາ ຝາເຮືອນກໍລຸ. ຄືຄວາມແມ່ເວົ້າບໍ່? ໂອ້ ໂອ້ຍ ເນາະ ເນາະ ຄືເປັນແນວນີ້ເນາະ ວ່າໃຫ້ເອົາເງິນສົດຝາກຫຼາຍ ໃຫ້ຖອນເງິນມາໄວ້. ໃຜບໍ່ຮູ້ກໍຢ່າຫົວມັນ. ໂອ້ ບໍ່ ເວົ້າມ່ວນໆເດີ. ເວົ້າມ່ວນໆ ອອກຄລິບ ອອກຄລິບເດ້. ໃຫ້ກຸ້ມໄດ້ 3 ເດືອນ ເຂົ້າສານອາຫານແຫ້ງບໍ່ໃຫ້ຂາດເຮືອນ. ເຖິງເວລາແລ້ວ ເພິ່ນວ່າ ໂຮງງານເຟີນີເຈີ. ເຖິງເວລາແລ້ວ ເຂີງຄຳຊິມາຮ່ອນ. ຊິພາໄປເບິ່ງ ຮ່ອນແຕ່ເອົາແຕ່ຄົນດີໄວ້ ຂີ່ຊ້າງລອດ ຂີ່ມອດສີຄ້າງ ເພິ່ນວ່ານະ. ໂພນີ້ບໍ່ໄດ້ເກີດຕາມດິນ ເປັນໂພສິນໂພທຳ ຫວ່ານມາແຕ່ເທິງຟ້າ. ຟັງເອົາເດີຫຼ້າ ຕົ້ນໂພມີສາມຮົ່ມ ນອກນັ້ນ ນອກກວ່າຮົ່ມນັ້ນ ຊິເຮ່ຮ້ອນຮົ່ມບໍ່ມີ. ໃຜຜູ້ທຳຊົ່ວຊ້າ ເມືອງຟ້າຢ່າສູ່ຫວັງ. ມີຊິທັງລົງໝໍ້ ອະເວຈີໝໍ້ໃຫຍ່ ໃຜກໍຊ່ອຍບໍ່ໄດ້ ພະຊິອ່ານກໍຊ່ອຍບໍ່ໄດ້ ໄຟຊິໄໝ້ເຖົ້າທຸລີ. ເຖິງເວລາເພິ່ນຊິມາກຳຈັດຄົນຊົ່ວແລ້ວ. ອັນເພິ່ນອັນເວົ້າໄວ້ນີ້ມີຫຍັງແດ່ທີ່ຊິເກີດຂຶ້ນປີນີ້? ປີນີ້ບໍ? ຝົນແລະຟ້າ ມົນລະທາບໍ່ຄືເກົ່າ. ຕົກກະຕົກຮາກລົ້ນ ຊິໄຫຼຖ້ວມທົ່ວແດນ. ແລ້ງກະແລ້ງກະດໍ້ ຈົນວ່າແຜ່ນດິນແຫ້ງ. ໜາວກະໜາວພາໂລ ຕ່າງຫຼັງເຫຼືອຮ້າຍ. ຄົນເຮົາພາກັນສວຍ ສວຍໄປເບິດທຸກຢ່າງ. ໄພພິບັດຕ່າງໆກະເກີດໄດ້ສູ່ຍາມ ຄືເພິ່ນເວົ້າຫັ້ນແຫຼະ. ຕໍ່ໄປນີ້ພະຍາດໃໝ່ມາບໍ່ແພ້ ຢາຊິແກ້ໃສ່ບໍ່ທັນອີກເດີ. ອັນນີ້ແມ່ນເຮືອນອັນ ເຮືອນອ້າຍ ຟັງໄປ. ເບິ່ງລົດລາວກໍເສຍຫາຍ ແຕ່ວ່າເຂົ້າສານອາຫານແຫ້ງບໍ່ໃຫ້ຂາດເຮືອນນັບແຕ່ນີ້ຕໍ່ໄປ. ໃຫ້ບຸນໄປຊື້ເຂົ້າມາໄວ້ ຊື້ເຂົ້າ ມື້ນີ້ລະໄປຊື້ເຂົ້າ ເອົາເງິນອອກມາໄວ້ ໄປເບິ່ງ ແມ່ນ ອັນນີ້ຟັງ ເພິ່ນວ່າ ຟັງເບິ່ງອາການນີ້ມັນກໍຄື ເພາະວ່າມັນມີຄົນຫົວຂວັນແມ່ເວົ້າເດ້ ເພິ່ນເວົ້າເພິ່ນທ້ວງໄວ້ເດ້ ພຸດທະທຳນາຍເພິ່ນທ້ວງໄວ້ ຜ້າມັດຫົວໜວດຍາວ ທ້າວຫາກັນກັບຫົວແດງ ມື້ໃດລະຊິເກີດເສິກ ເພິ່ນວ່າ. ແມ່ນ ອັນນີ້ເວົ້າມາຫຼາຍປີແລ້ວ. ແລ້ວບາດນີ້ ເດືອນ 5 ຕໍ່ເດືອນ 6 ນີ້ນະ ຟັງເອົາເດີ ໄພທຳມະຊາດຊິມາ ໜຶ່ງ ແຜ່ນດິນໄຫວ ສອງ ນ້ຳຖ້ວມ ສາມ ຟ້າຜ່າ ຄົນຊິຕາຍເຫຼືອລົ້ນເນກອະນອງ ເພິ່ນວ່າ. ອັນນັ້ນກໍໄປເບິດ ຢູ່ນະຄອນຫຼວງວຽງຈັນເດີພວກເຈົ້າເດີ. ຜູ້ໃດມີບຸນຈັ່ງຊິທຳຄົງຄ້າງ ເມືອງສີໂຄດ ອັນນີ້ນະ. ໄຫວ້ພະຊິອ່ານໄວ້ ບໍ່ມີຫຍັງ ບັດຊິນອນກໍມີແຕ່ວ່າ ນະໂມຕັດສາສາມຈົບກໍໄດ້. ອາລູຊິງກໍຊອດ ກະເບື້ອງກໍຍັງຊອດ. ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ສາມເທື່ອແລ້ວກໍນອນ. ອັນນີ້ແມ່ນຄາຖາປ້ອງກັນ. ເຫັນບໍ່ ເພິ່ນ ຜູ້ເຖົ້າເພິ່ນເວົ້າໄວ້ນະ ໃຜມາເຄາະຕູ້ຢ່າໄຂເດີ ຫັ້ນນະ. ພະຍາຍົມເພິ່ນຊິມາແລ້ວ. ແຕ່ວ່າມະນຸດນັ້ນນະ ຄັນມາມື້ນີ້ມື້ອື່ນເຂົາຈັ່ງເຊື່ອ. 100 ປີເມືອງຜີ ຈັ່ງເປັນມື້ໜຶ່ງເມືອງຄົນ ເພິ່ນວ່ານະ. ເຮົາກໍຫາກໍເຄີຍເຫັນ ເກີດມາອາຍຸ 40 ປີຢູ່ນີ້ລະ. ຟັງໄປ. ໂອ້ຍ ຫຼັງນັ້ນກໍເບິດເລີຍ. ອັນ 100 ມື້ເມືອງຄົນ ຈັ່ງເປັນມື້ໜຶ່ງເມືອງຜີຊັ້ນດອກ. ອີກອັນ ຟັງເອົາ. ຕາຍລະ ວ່າໝຸ່ນກະດັກກະດໍ ວ່າຝາເຮືອນ ເປີດໄປເບິດ ໄອ້ອຸ່ນເຫັນຂ່າວມາປຸກ ໂອ້ຍ ແມ່ນອີ່ຫຍັງນໍບາດນີ້. ເດ້ ໂດລາກໍໄປກິນລ້ຽງ ກໍໄປຖືກ ອັນ ຫາກບໍ່ຖືກແຮງ ຖືກອັນຫຍັງກໍ ອັນກັ້ງຝົນປະຕູຫັ້ນນະ. ໂອ້ ຖືກ ນັ້ນແຫຼະ. ຖືກເຄີບອັນເດີ່ນລົດຫັ້ນນະ. ໂອ້ ມັນແຕກນະ. ແຕກບໍ່? ມັນແຕກ ແຕກ. ລົດນີ້ບຸ້ມເບິດລະ. ໂອ້ຍ ລົດບໍ່ບຸ້ມເບິດຫວາ? ຈັກ ເຂົາຍັງບໍ່ໄດ້ກວດເບິ່ງ ກໍພໍແຕ່ໄດ້ຖາມວ່າ ກັບຜູ້ໃດສວດໄດ້ຫັ້ນນະ. ຄັນສວດໄດ້ເດີ ມະຫາຈັກກະພັດຄຸ້ມຄອງໄດ້. ອີກ ຄັນບໍ່ໄດ້ລະ ຄືແມ່ບອກຫັ້ນແຫຼະ ອິເສເສອິຫັ້ນແຫຼະ. ອັນນັ້ນພະຄາຖາ 108 ຫົວໃຈພະພຸດທະເຈົ້າ. ຕັ້ງກ້ອງໄວ້ເດີ ຕັ້ງກ້ອງໄວ້ດີໆ. ດຽວເພິ່ນວ່າ ເອົາໄວ້ເປີດກໍໄດ້. ນະໂມພຸດທາຍະ ພຸດທະໄຕລັດຕະນະຍານ ມະນີນົບພະລັດ ສາສີຫັດສະສຸທຳມາ ພຸດໂທທຳໂມສັງໂຄ ຍະຖາພຸດໂມນະ ພຸດທະບູຊາ ທຳມະບູຊາ ສັງຄະບູຊາ ອັກຄີທານັງ ວະລັງຄັນທັງ ສີວາລີຈະມະຫາເຖລັງ ອະຫັງວັນທາມິທຸລະໂຕ ອະຫັງວັນທາມິທາຕຸໂຍ ອະຫັງວັນທາມິສັບພະໂສ ພຸດທະທຳມະສັງຄະປູເຊມິ. ສວດມົນນີ້ແລ້ວຊີວິດຈະປ່ຽນ ຈັກກະພັດນີ້ດີຫຼາຍ ຍິ່ງສວດຍິ່ງລວຍ. ລວຍ. ເກີດມາກໍຫາກໍເຄີຍພົບເຄີຍພໍ້ ຢູ່ຂ້າງ ໆ ມີຂາເສຍ. ນ້ອງຟ້າ ນ້ອງຟ້າໄປກັບອັນນ່າ ເອື້ອຍໂດລາຫວາ? ບໍ່ ບໍ່ ໄປອັນນັ້ນນະ ເອົາໄຟໄປຂີ່ຕະຫຼູດມາແລ້ວ. ໂອ້ ແລ້ວພວກນີ້ ເຮົາກໍເວລາໄປວັດ. ໂທຢ້ຽມຢາມຖາມຂ່າວກັນນີ້ເດີ. ອັນ ພໍດີຟ້າມືດ ແມ່ກໍເລີຍໂທວ່າເອົານ້ອງຄືນມາ ກຳລັງແຫ່ອັນ ແມ່ພອນແດ່ໄປແຫ່ຕົ້ນ ມັນບົດແລ້ວນະ. ໂອ້ ບຸນພະເວດ. ມັນຢາກເຫັນວັດ. ເຂົາແຫ່ກອງແຫ່ຫຍັງໄປຂັນຕີ ບຸນທະວີ ບຸດສະດີ. ໂທຖາມຂ່າວ ຖາມຂ່າວກັນເບິ່ງ. ເລີຍແມ່ກໍເລີຍຝາກຕົ້ນໄປນຳອີ່ພອນຕົ້ນໜຶ່ງ. ເປັນຈັ່ງໃດທາງນີ້? ເອົາໄປແຫ່ໃຫ້ແມ່ແດ່ ໂມທະນາກັນ. ເສຍໃຈນຳ ເສຍໃຈນຳ ງານນ້ອຍແຮ່ງເບິດເລີຍ. ໂອ້ ໄຄແນ່ນອນ ໄດ້ແລ້ວອັນນັ້ນ ເມືອງສີນາກລອດ. ເພາະວ່າມັນໜ່ວຍ ເມືອງສີນາກລອດ ແຕ່ວ່າກໍຍັງບໍ່ໄດ້ຍິນຂ່າວວ່າເຂດໃດ. ກໍຫຼາຍຄົນຢູ່ວ່າ ຝົນຕົກເນາະ ຝົນຕົກ ອັນ ແລ້ວມັນອ້ອມຕັ້ງແຕ່ວ່າສີເມືອງເຮົານີ້ນະ ບໍ່ຕົກຫັ້ນນະ. ໂອ້ ຕະຫຼາດເຊົ້າ ພີ່ນ້ອງ ເກົ້າຍອດຕົກ ເພຍວັດຕົກ. ໂອ້ ເຂົາວ່າສີມີອີ່ຫຍັງ ມີອັນ ແມ່ນລະວ່າມີອັນ ຈົງອາງຟັກ ຍາແມ່ເພິ່ນນັ້ນ ຈົງອາງ ສາທຸ ຍາແມ່ເພິ່ນຮັກສາ. ເສຍໃຈນຳເດີຫຼ້າເດີ ກໍຍັງວ່ານີ້ແຫຼະ ເບິ່ງໃຫ້ ຄຸ້ມອັນ ບຸນຕາຍ ແຕ່ຕູນຊາດເນາະ ຈັກຊິນອນຈັ່ງໃດຢູ່. ລ່ອນແທ້ລ່ອນວ່າ ບໍ່ເຄີຍພໍ້ຈັກເທື່ອ ແຕ່ເກີດມາ ຄິດແຕ່ວ່າອັນ ຝາເຮືອນອັນທີ່ເປັນອັນໂລປີນຽມນະ ຝາຮ້ານເຂົາຫັ້ນນະ ຮ້າຍກວ່າຄົນເອົາປືນມາຍິງ. ແມ່ນ ມັນໜ່ວຍລູກກອບດີເດ້. ປີນີ້ແມ່ນປີ ດຽວກໍໜ່ວຍລູກກອບເລີຍນະ. ຄິດເຫັນແຕ່ຍັງນ້ອຍເນາະ ໝາກເຫັບຕົກ ແມ່ຕູ້ພາແລ່ນໄປເກັບວ່າອັນ ຢາ ຄູ່ມືເຮົາກໍ ເຄີຍເຫັນ ຄິດວ່າຢາມັນມາແຕ່ເທິງຟ້າ ອັນນີ້ມັນແມ່ນອັນ ເກັບມາແລ້ວພາກັນເອົາມາກິນ ວ່າແມ່ນຢາ ມັນ ອັນເທວະດາສົ່ງຢາມາໃຫ້ ຢາວິເສດວ່າຊັ້ນເດ້. ມີໃດມີພີ່ນ້ອງຢູ່ບ້ານ ອີວ່າ ອັນຫຍັງເກາະ ໂດລາວ່າ ອັນປູ່ກໍບໍ່ຢູ່ແລ້ວເດີ ໄປກ່ອນເດີວ່າຊັ້ນ ບັງເອີນໄປພໍ້ງານດຽວກັນ. ບ້ານນາຍພົນ ອີເວົ້າຢູ່ວ່າຊິໄດ້ໄປບ້ານນາຍພົນ ບ້ານນາຍພົນຫັ້ນເປັນລູກສິດເພິ່ນນະ. ໂອ້ ໄປງານດຽວກັນ ອາຈານ ໂດລາກັບອັນໂຈອີໄປບ່ອນດຽວກັນ. ໝູ່ອ້າຍໝີ ໂອ້ ເບິ່ງພີ່ນ້ອງເອີຍ ເບິ່ງອັນນີ້ ດີໄປເປັນເຂີຍເພິ່ນ. ອັນນັ້ນເດ້ຫັ້ນນະ. ໂອ້ຍ ຍັງວ່າໄອ້ວຸ່ນນະ ລຸກ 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 ດຽວນີ້ຢູ່ແຖວວຽງຈັນນີ້ເກີດເລື່ອງລະ. ໂອ້ຍ ແມ່ນອີ່ຫຍັງວະ ມາເບິ່ງນີ້ ມາເບິ່ງນີ້ ພາຍຸເຂົ້າ. ໝາກເຫັບ ພວກເຈົ້າບໍ່ແມ່ນອັນອື່ນນີ້ ລູກເຫັບນີ້ນີ້. ຫຼັງຄາບ້ານ ຫຼັງຄາບ້ານແມ່ເຖົ້າເຈົ້າມັນໄປເບິດລະຫວາ ຫົວໃຈຫຼົ່ນ. ເບິ່ງ ພວກເຈົ້າເອີຍ ປີນີ້ຮ້າຍແຮງ. ກະຊິວ່າຈັ່ງຊັ້ນແຫຼະ. ເບິ່ງໄອເຢັນມັນອອກມາ ປານຕູ້ເຢັນ. ຕາຍ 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 ຕາຍ. ໃນເຮືອນລຸງຫອມນີ້. ອັນເປັນຈັ່ງຊັ້ນນະ ມື້ແລງນີ້ພາກັນນອນນັບດາວເບິດ ໃຄແຕ່ວ່າມັນເປັນຕາເວັນເນາະ. ມັນກໍຊື້ຫຍັງບໍ່ທັນດອກ. ໂອ້ຍເນາະ ຈັກຊິໄປຢູ່ໃສເນາະ. ຍັງວ່າ ໝໍພອນມານວດມື້ນີ້ ຫື ວ່າຊັ້ນເດ ແມ່ເວົ້າໃຫ້ຟັງ. ໄດ້ຍິນແຕ່ເວົ້າ ອັນນີ້ເປັນມາ ເປັນມາ ແມ່ນຄວາມແມ່ເນາະ ຈໍ້ເຂົ້າ ຈໍ້ເຂົ້າ. ນ້ອງຊາຍຂ້ອຍເສຍຫາຍເບິດເລີຍ ເຮືອນນ້ອງຊາຍຂ້ອຍນະ ດຽວຈະຟ້າວອອກ. ຈໍ້ຕໍ່ກຸນນີ້ຊິວຸ້ນເບິດແນ່. ໂອ້ ຈັກອັນໃດ ເພິ່ນວ່າພວກດັງໂມນີ້ຊິເຫຼືອ 30 ເປີເຊັນ. ຄົນມະນຸດຊິຕາຍເບິດ ຈູດກັນ ເຂົາຊິຂ້າກັນເອງ ກໍຊິເຫຼືອຢູ່ 30 ເປີເຊັນ. ລະດັງແມບນີ້ຊິເຫຼືອຢູ່ 10 ເປີເຊັນ. ໂອ້ ຊິເກີດອີ່ຫຍັງວະ. ນັ້ນຫາກະເຮັດ ຍັງບໍ່ທັນໄດ້ຢູ່. ໂອ້ຍ ເຮືອນຫາກະຕັດຫຼັງຄາແລ້ວ ເຮືອນນ້ອຍໆເດ້ເນາະ ບັດນີ້ເນາະ. ເຮືອນນ້ອຍໆນີ້ບໍ່ຖືກ ບໍ່ແປງ. ຢູ່ສວນເດ້ ເຮັດຈັ່ງໃດເນາະ. ໂພດ ເດ້ ນ້ຳກ້ອນເດ້ ເຫັນບໍ່ ກອງກໍເຍາະຢູ່ຫັ້ນ. ມັນຖອກມາເລີຍ ມັນຖອກມາເປັນຖັງເລີຍ. ລະບາຍອັນນີ້ ລະບາຍຂົນສົ່ງຈົນວ່າໝຸ່ນໝົດ ເຮັດຢູ່ ເດນີ້ກໍໝຸ່ນໝົດ ບໍ່ມີເງິນໃດຊິບໍ່ໄດ້ຊື້ຫຼັງຄາໃໝ່. ໄປເບິດເລີຍ. ແມ່ແກ້ວເຂົາຈະແຕກ. ແກ້ວແຕກໝົດ. ລົດພຸ້ນນະ ລົດໝຸ່ນມາເລີຍພຸ້ນນະ. ປາໂທ້ ປາລູກປືນສະຫະລັດລົງ.